ໂອ້ຍ ໂອ້ຍ ຊິຕຳເອົາແມ່ຝຣັ່ງນີ້. ໂອ້ຍ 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 ໂນ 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 ໂນ. ໂອ້ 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 ຕາຍຢູ່. ມັນຄາສີຈະແລ ຝຣັ່ງຄາສີຈະແລ. ບັນຍາກາດງາມຫຼາຍ. ນີ້ລະເຂົາເອີ້ນວັງວຽງແດນງາມ. ພາຍເຮືອສວງຄົນຫຼໍ່. ນ້ອງຊາຍສາວປາເດ້ ຢູ່ທາງຫຼັງນີ້ເນາະ. ເດັກນ້ອຍ 13 ພາຍເຮືອ ໃຫ້ຂີ່. ສຳພາລະ. ອັນນີ້ນະສາວປານ້ອຍ ປາໂດດຂຶ້ນເຮືອ ວ່າຂີ່ເຮືອເດີນີ້ເດີ. ອັນນີ້ຜູ້ສາວມາແຕ່ໃສນໍນີ້ ຊຸມແຊວຢູ່ນີ້ເນາະ. ສາວວັງວຽງ ສາວວັງວຽງຊົມວິວ. ສີພາຍເຮືອສວງບໍ່ທຳມະດາເນາະ. ຮຶກ ບຶດຈຳບຶດ ເອົາບຶດຈຳບຶດ. ສີພາຍເຮືອສວງ ໂອ້ຍ. ເກັ່ງເນາະ ພາຍເຮືອນີ້ເນາະ ທ້າວນ້ອຍນີ້ເນາະ 13 ປີ ຊື່ທັອບເດີ ນ້ອງຊາຍປ້ານ້ອຍ. ໄຫວຢູ່ຫວາ? ໄຫວ. ຄ່ອຍໆ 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 ໂອ້ຍ ໂອ້ ຈະລົງແຂ່ງເຮືອພຸ້ນນະ. ໂດຍ ຄົນລະລຳກໍພໍຊິ. ອໍ ເພາະວ່າມັນເປັນເຮືອໄວລຸ້ນກັບເຮືອຜູ້ສູງອາຍຸ. ລົງແຂ່ງເຮືອກໍພໍພຸ້ນນະ ບໍ່ທຳມະດາເດ້ນີ້ ນັກສວງເຮືອ ສີພາຍເຮືອສວງຄາຊິງເດ້ ໄອ້ທັອບນີ້. ບັນຍາກາດດີ ສີງາມ ອັນ ເອົາແລ້ວ ສີພາຍເຮືອສວງ ວ້າວ ລານຄືນນ້ຳ ຊິກາມໃຫຍ່ກັບມື້ນີ້ແຫຼະ ນ້ອງຊາຍເຮົານີ້ກໍໄດ້ເນາະ ໄອ້ບ່າວທັອບ ອາຍຸ 13 ເມື່ອຍບໍ່? ບໍ່ຄ່ອຍເມື່ອຍປານໃດ ເພາະວ່າສວງປະຈຳແລ້ວມັນ ໂອ້ ເພິ່ນພາຍເຮືອເກັ່ງໄດ໋ ນ້ອງຊາຍຫຼ້ານີ້. ຫາບສາລີ 2 ມື້ນີ້ກໍບໍ່ເປັນຫຍັງ ສະບາຍ. ໂອ້ ຫາບສາລີ ອາຍຸ 13 ປີ ເຮັດວຽກເຮືອນວຽກຊານ ຫາບສາລີ ສີພາຍເຮືອສວງ ອີຫຍັງເກາະ? ຊ່ວຍພໍ່ແມ່ ຊ່ວຍ ພໍ່ກໍເປັນນັກສີພາຍ. ໂອ້ ຊ່ວຍພໍ່ແມ່ເຮັດໄຮ່ເຮັດສວນ ພໍ່ເພິ່ນເປັນນັກສີພາຍເດີ ບັກຫຼ້າທັອບນີ້. ແມ່ເພິ່ນກໍເຮັດສວນ ແຕ່ລະມື້ເພິ່ນເປສາລີ ມື້ລະສອງສາມຫາບຫວາ 100 ຫາບຫວາ? ຮະ? ຫຼາຍ ຫຼາຍຫາບ. ໂອ້ ເພິ່ນແຂງແຮງເດ້ເນາະ ອະນາຄົດຍາວໄກເດ້ ສຸຂະພາບແຂງແຮງແບບນີ້ ເຮັດວຽກຊ່ວຍພໍ່ຊ່ວຍແມ່ເພິ່ນເນາະ. ເບິ່ງເພິ່ນພາຍເຮືອ ໂທ້ ນ້ອງຊາຍປ້ານ້ອຍນີ້ ສີພາຍເຮືອສວງ ໂອ້ຍ ໂຢ ໂຢ ໂຢ. ກຽມລ່ອງເຮືອວັງວຽງເດີ. ບັນຍາກາດມື້ນີ້ນັກທ່ອງທ່ຽວຫຼາຍ ອາກາດດີ ແດດສ່ອງ ອ່ອນໆ ຕອນ 5 ໂມງແລງເດີພີ່ນ້ອງ. ງາມຫຼາຍ ງາມຫຼາຍ. ລ່ອງເຮືອເດີພີ່ນ້ອງ ລ່ອງເຮືອ. ໜ້າສັດລັງເບີເພິ່ນໂຕນີ້ນະ. ມາວັນນີ້ ເອົາໜ້າຄົນທາງຫຼັງເພິ່ນ. ວ້າ ສີພາຍເຮືອສວງກໍດີ ເກັ່ງ. ໂອ້ຍ ໃຈເຢັນໆ ຄ່ອຍໆເດ້. ໂອ້ ສີພາຍເຮືອສວງນີ້ເປັນຕາຢ້ານແທ້ ຝຣັ່ງຫຼາຍ. ມີຄວາມສຸກແທ້ເນາະ. ໂອ້ຍ ທ່າເຂົາດີເດີ. ເຮັດທຳທ່າບໍ່ພາຍກໍໄດ້. າຍເຮືອວັງວຽງເດີ ວັງວຽງແດນງາມ ພໍ່ແມ່ພີ່ນ້ອງ. ຖ່າຍກຳດຽວກໍບໍ່. ພູຜາປ່າດົງ ພົງໄພແດນງາມ ສະຫງ່າ. ແຖວນີ້ນ້ຳໄຫຼດີ. ໄປເລີດ. ໂອ້ຍ ຢ່າເຮັດສີພາຍເຮືອສວງເດີ ສັນຍານ. ແສງສະທ້ອນ. ມາແລ້ວ ນ້ຳໄຫຼແຮງຢູ່ຊ່ວງນີ້. ລາວໃຫ້ພາຍຊ້າຍ ຄັນບໍ່ພາຍຊ້າຍແລ້ວມັນຊິຕຳຕາຝັ່ງ. ເອີຍ ຜູ້ສາວ ສາວພາຍເຮືອ ພາຍຊ້າຍກະ ບໍ່ເນາະ. ວິວງາມ ທຳມະຊາດໃສດີ. ມີສາວພາຍເຮືອແດ່. ກັນໜ້ອຍໜຶ່ງຕິ. ວ້າ ບືນຄັກແທ້ວ່າສີພາຍນີ້. ຊື່ບອບວ່າຊື່ຫຍັງກີ້? ຊື່ທັອບ. ທັອບ ນ້ອງຂອງນາງປານ ບ່າວທັອບ ນ້ອງປານ້ອຍ. ໂອ້ຍ ຕົກໃຈໝົດເລີຍ. ເອົາ ລາວໄປຫຼິ້ນກາງນ້ຳກ່ອນ ຫຼິ້ນກາງນ້ຳເລີຍ. ໃກ້ຊິຮອດຂົວລະ ພາບທາງໜ້າ. ສົງການແຖວນີ້ຄົນຫຼາຍເຕັມ. ຜູ້ໃດຢາກຈ້າງຜູ້ບ່າວໄປພາຍເຮືອລະມາຈ້າງເນາະ ຊົ່ວໂມງໜຶ່ງເທົ່າໃດກໍວ່າກັນໄປ. ບັກຫຼ້າຄັບ ນ້ອງຂອງສາວປານ້ອຍເດີ. ບ່າວພາຍເຮືອຜູ້ດຽວ ມາຮອດໝູ່ເກາະດອນຫີນ. ເກັ່ງເນາະ ພາຍເຮືອນີ້ເນາະ ເຖົ້ານ້ອຍນີ້ເນາະ 13 ປີ ຊື່ທັອບເດີ ນ້ອງຊາຍປ້ານ້ອຍ ບໍລິການພາຍເຮືອໃຫ້ຂີ່ໃນມື້ນີ້. ປົກກະຕິແຖວນີ້ຫັ້ນນະ ສົງການເຕັມຄົນ. ຕົກໃຈ. ຜູ້ນີ້ຈັກປີລະເຈົ້າ? ໂອ້ 17 ຫວາ 17 ກັບ 13 ສ່ຳກັນເລີຍເນາະ. ເອົ້າ ໄຫວຢູ່ຫວາ? ຊິໄປທາງໃດນີ້? ໄດ້ຢູ່ຫວາ? ເມື່ອຍຫວາ? ຊິບໍ່ໄດ້ປ່ຽນກັນພາຍຫວາ? ນີ້ໆໆ ລ້ຽວຊ້າຍເທີ. ເມື່ອຍບໍ່? ບໍ່ຄ່ອຍເມື່ອຍປານໃດ. ຊິປ່ຽນນີ້ ເຈົ້າກໍບໍ່ຕ້ອງພາຍແຮງຫຼາຍ ຄ່ອຍກໍໄດ້. ນີ້ພາຍຄືເທົ່າອັນນັ້ນ. ມັນມີຫີນຫຼາຍ. ອໍ ເດ ເຮັດຄືເທົ່ານັ້ນພາຍ. ເອົາແຮງຫຼາຍເຈົ້າກໍເມື່ອຍໄວ. ວ່າເຈົ້າເກັ່ງພາຍເຮືອນະ ເຈົ້າຮຽນມາແຕ່ໃສ? ຮຽນຢູ່ແຖວບ້ານນັ້ນແຫຼະ. ອໍ ເຈົ້າພາຍຕະຫຼອດບໍ່? ໂອ້ ເກາະນີ້ງາມ ເກາະດອນນີ້ງາມ. ປີກາຍນີ້ກໍລົງແຂ່ງກັບພໍ່. ໂອ້ ເຂົ້າເຂດຊຸມຊົນໜາແໜ້ນແລ້ວເນາະ ມີເຮືອເນາະ. ໂອ້ຍ ອ້າຍບ່າວທັອບກະ ເຖິງຈະເມື່ອຍກໍບໍ່ທໍ້ບໍ່ຖອຍເນາະ. ວ້າວ beautiful ງາມຫຼາຍເດີພໍ່ແມ່ພີ່ນ້ອງແຖວນີ້ນະ. ສວຍເນາະ ຊົມຫາດວັງວຽງກໍມາແຖວນີ້ເລີຍເນາະ. ກິນລົມຊົມວິວ ກິນເຂົ້າກິນນ້ຳ ຟັງເພງຊີ້ເນາະ. ໂອ້ໂຫ ນີ້ຕ້ອງແມ່ນກ້ອງນີ້ ກ້ອງໄລຟ໌ສົດບໍ່ງາມເທົ່າກ້ອງອັດຄລິບ. ສວຍ ສວຍ ງາມຫຼາຍບັນຍາກາດນີ້ເນາະ. ຜູ້ໃດຢາກມາກິນລົມຊົມວິວ ຟັງເພງ ກິນອາຫານກະແຖວນີ້ແຫຼະເນາະ. ເຮຮາປາຕີ້ຄຶກຄື້ນໜາແໜ້ນ ບັນຍາກາດດີ ອາຫານແຊບເນາະ ດົນຕີມ່ວນເນາະ. ລາຄາເປັນແນວໃດກໍໄປຖາມເຈົ້າຂອງຮ້ານເອງເນາະ ເຮົາບໍ່ທັນເຂົ້າໄປຖາມ. ໂອ້ ເຊີ ເຢັນສົດຊື່ນຈັງເລີຍ. ອັນນີ້ກໍຖືຜູ້ສາວຫຼິ້ນນ້ຳເນາະ. ໂອ້ຍ ວ້າ ສົງການມາຈັ່ງເບິ່ງແລ້ວ ແຖວນີ້ນັ້ນໜາແໜ້ນດີເນາະ. ແນ່ ເຂົາເຈົ້າຂີ່ອີ່ຫຍັງຫັ້ນນະ ຊິຂີ່ອີ່ຫຍັງຫັ້ນນະ ຊົງມ່ວນເນາະ. ຊິກ້າຂີ່ບໍ່ເນາະເຮົາເນາະ. ຜູ້ບ່າວຂໍຖາມແດ່ ອັນ ມີຄົນບໍ່ຂີ່ຢູ່ນັ້ນ? ອໍ ມີຄົນ. ນີ້ຄຶກຄື້ນດີແຖວນີ້ນະ ຮ້ານອາຫານສວນ ສວນຫຍັງເນາະ ສວນເກົ່າ ເກົ່າອີ່ຫຍັງເກາະ? ເກົ່າອີ່ຫຍັງ ອ່ານປີ້ນບໍ່ເປັນ. ບັນຍາກາດຄ້ອຍຄ່ຳຍາມແລງເນາະ ໃກ້ຊິຮອດຕາຝັ່ງແລ້ວ. ກາດດີເນາະ ສົດຊື່ນ ພໍ່ແມ່ພີ່ນ້ອງເອີຍ. ນ້ຳສີຄາມເດີ ບໍ່ແມ່ນສີແຫຼ ສີຂຽວຄາມ ສວຍງາມອະລ່າມຕາ. ໂອ້ ວ້າວ beautiful ງາມຫຼາຍ. ໃກ້ຊິຮອດຈຸດໝາຍປາຍທາງແລ້ວ. ນັກທ່ອງທ່ຽວຫຼາຍ. ຮອດຈຸດໝາຍປາຍທາງແລ້ວ. ເຮົາຈະມາຈອດເຮືອຢູ່ນີ້ນະ. ບັນຍາກາດ